ເຄ ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງຈະພາຂີ່ລົດເລາະທ່ຽວຊົມບັນຍາກາດຢູ່ໃນນະຄອນຫຼວງວຽງຈັນ, ເຊິ່ງວ່າຕອນນີ້ບ່າວຫຼັງກະຢູ່ທີ່ຕະຫຼາດເຊົ້າເນາະ, ຕະຫຼາດເຊົ້າ ແຕ່ວ່າເປັນບັນຍາກາດຕອນແລງ, ເຂົາເຈົ້າໜ້າຈະປິດແລ້ວເນາະ, ຕະຫຼາດເຊົ້າຢູ່ທາງດ້ານຊ້າຍມືນີ້. ຖ້າວ່າຂີ່ລົດໄປຊື່ໆນີ້ ອີກຕື່ມໜ້ອຍໜຶ່ງກະໄປຮອດພາກຊັນເນາະ. ດຽວບ່າວຫຼັງຈະຂີ່ລົດໄປທ່ຽວໄປຊົມໄປເບິ່ງພ້ອມກັນເລີຍເນາະ. ແຕ່ວ່າຂີ່ລົດໃນເມືອງນີ້ອາດຈະວຸ່ນວາຍຫຼາຍເນາະ ເພາະວ່າລົດຫຼາຍແດ່ ແລ້ວກໍລົດຕິດໄຟແດງເດ້ເນາະ, ຕ່າງຈາກແຂວງອຸດົມໄຊ ບ້ານຂອງບ່າວຫຼັງເນາະ. ໃຜທີ່ຕິດຕາມບ່າວຫຼັງມາແຕ່ດົນໜ້າຈະຮູ້ເນາະວ່າບ່າວຫຼັງຄອນເທັນເກົ່ານີ້ ພາຂຶ້ນດົງຂຶ້ນດອຍ ໄປເບິ່ງວິຖີຊີວິດຊາວບ້ານຕະຫຼອດ. ໄດ້ພາເຂົ້າມາໃນເມືອງ ມາທ່ຽວຊົມບັນຍາກາດໃນເມືອງເນາະ, ມາແລກປ່ຽນວິຖີຊີວິດເນາະ, ມາເບິ່ງວ່າຄວາມແຕກຕ່າງລະຫວ່າງການໃຊ້ຊີວິດຢູ່ດອຍກັບການໃຊ້ຊີວິດຢູ່ໃນເມືອງ ມັນຈະມີຄວາມແຕກຕ່າງກັນຫຼາຍແບບໃດ, ມີຂໍ້ດີຂໍ້ເສຍບ່ອນໃດແດ່ເນາະ. ດຽວໄປທ່ຽວໄປຊົມນຳກັນເລີຍເດີພໍ່ແມ່ພີ່ນ້ອງ. ໂອເຄເນາະ ໄຟຂຽວແລ້ວ. 10 ປາຍປີກ່ອນ ຕອນບ່າວຫຼັງມາແຖວຕະຫຼາດເຊົ້ານີ້ບໍ່ໄດ້ເປັນແບບນີ້ເດ້. ບ່າວຫຼັງບໍ່ໄດ້ມາເບິ່ງດົນ ແລ້ວກະບໍ່ຄ່ອຍຈື່ປານໃດເນາະ. ແຕ່ກີ້ນີ້ບ່າວຫຼັງມາວຽງນີ້ຫຼົງທາງຕະຫຼອດເດ້ ເພາະວ່າບໍ່ໄດ້ມີ Google Map ນະ, ບ່າວຫຼັງບໍ່ຮູ້ໃຊ້ມືຖືເນາະແຕ່ກີ້ນະ, ແລ້ວກະບໍ່ຮູ້ວ່າຖ່າຍຄລິບ ຖ່າຍວິດີໂອ ຖ່າຍຮູບ ບໍ່ຮູ້ເນາະແຕ່ກີ້ນະ. ຫາກັບມາຮູ້ປີ 2020 ນີ້ ແລ້ວກະເລີ່ມເຮັດຊ່ອງ YouTube ປີ 2020 ນີ້ເນາະ. ອໍ ໂຕມີແຕ່ເຮືອນຕຶກເຮືອນກໍ່. 10 ປາຍປີຜ່ານໄປເນາະ, ມາເບິ່ງນະຄອນຫຼວງວຽງຈັນ ມີການພັດທະນາ ມີຄວາມຈະເລີນກ້າວໜ້າຫຼາຍຢ່າງເນາະ, ມີແຕ່ເຮືອນຕຶກເຮືອນກໍ່ ມີຫ້າງສັບພະສິນຄ້າ ມີໂຮງແຮມຫ້າດາວຫຼູໆ ຫຼາຍບ່ອນເລີຍເນາະ. ແລ້ວກໍມີແບບເຂົາເຈົ້າເຮັດສາຂາຂົນສົ່ງປະເພດນີ້ນະ, ແຕ່ກີ້ຍັງບໍ່ມີເນາະ, ຂົນສົ່ງຍັງຝາກລົດເມໄດ້ແຕ່ກີ້ນະ. ດຽວນີ້ປະ ຈະເລີນເນາະ, ມີສາຂາອະນຸສິດ ຮຸ່ງອະລຸນ ມີຫຍັງກໍວ່າກັນໄປເນາະ. ອັນນີ້ຈະແມ່ນພາກຊັນ. ຕອນແຕ່ກີ້ພໍ່ແມ່ພາມາຫຼິ້ນມາທ່ຽວບໍ່ໄດ້ເປັນແບບນີ້ເດ້, ຍັງທຳມະດາເນາະ, ແບບບໍ່ໄດ້ຈະເລີນຂະໜາດນີ້ນະ. ສະໄໝ 10 ປາຍປີ ປະມານ 20 ປີກ່ອນແຕ່ກີ້ ຕອນບ່າວຫຼັງຍັງນ້ອຍໆນະ, ເວລາມາຫຼິ້ນມາທ່ຽວຍັງຂີ່ລົດເມເດ້ແຕ່ກີ້ນະ. ເສັ້ນທາງລົດກໍບໍ່ໄດ້ມີລົດຫຼາຍແບບນີ້ເນາະ, ລົດບໍ່ໄດ້ຕິດຂະໜາດນີ້ນະ. ປະມານ 20 ປີກ່ອນ ບ່ອນນີ້ໜ້າຈະບໍ່ມີບໍ່ເນາະ, ບ່າວຫຼັງກໍບໍ່ແນ່ໃຈ ເພາະວ່າແຕ່ກີ້ບ່າວຫຼັງກໍຍັງນ້ອຍເດ້, ມານຳພໍ່ແມ່ນະ ບໍ່ຄ່ອຍຈື່ປານໃດເນາະ. ພໍ່ແມ່ກໍຍັງຫຼົງທາງຕະຫຼອດ. ສະໄໝແຕ່ກີ້ມັນບໍ່ມີເຄື່ອງມືທີ່ວ່າທັນສະໄໝນະ, ໃຊ້ Google Map ຍັງບໍ່ເປັນ, ໜ້າຈະບໍ່ມີແທ້ບໍ່ແຕ່ກີ້ນີ້. ມາວຽງແຕ່ກີ້ຫຼົງທາງຕະຫຼອດເດ້, ເລາະຖາມຄົນລະຫວ່າງທາງເດ້ເນາະ. ດຽວນີ້ກໍເລີ່ມສ້າງໃຊ້ມືຖື ແລ້ວກໍບໍ່ໄດ້ຫຼົງທາງລະ. ເຖິງວ່າຫຼົງທາງເຮົາກໍເບິ່ງມືຖືໄດ້ເນາະ. ຕອນນີ້ບ່າວຫຼັງກໍມາຢູ່ວຽງໄດ້ປະມານເດືອນປາຍ, ຈະເຂົ້າ 2 ເດືອນລະ, ກໍພໍຮູ້ເສັ້ນທາງເນາະ. ດຽວບ່າວຫຼັງຈະຂີ່ລົດໄປທາງນີ້ເບິ່ງ. ຄືຄຳສຸພາສິດເຂົາເວົ້າເນາະ, ຄົນບໍ່ອອກຈາກບ້ານບໍ່ເຫັນດາດແດນໄກ, ບໍ່ໄປຫາຮຽນກໍບໍ່ມີຄວາມຮູ້ເນາະ. ຖ້າວ່າບໍ່ອອກເດີນທາງ ບ່າວຫຼັງກໍບໍ່ຮູ້ບໍ່ເຫັນໄດ້ວ່າຢູ່ວຽງມັນຈະຈະເລີນຂະໜາດນີ້ນະ. ເຮົາຕ້ອງເດີນທາງເນາະ. ຂໍ້ດີຂອງການເດີນທາງກໍຄືໄດ້ຮູ້ໄດ້ເຫັນວ່າບ້ານເມືອງເຮົາພັດທະນາໄປຮອດໃສແລ້ວເນາະ. ເຮົາມາເບິ່ງຕົວຈິງກັບເບິ່ງຢູ່ໃນວິດີໂອນີ້ຈະບໍ່ຄືກັນເດ້ ຈະຕ່າງກັນເນາະ. ແຖວນີ້ຈະໄປໃສເຕີບເນາະນີ້. ອອກບ່ອນນີ້ມານີ້ ບ່າວຫຼັງບໍ່ຮູ້ແລ້ວເດ້ເສັ້ນທາງນີ້. ດຽວຈະລອງເລາະໄປເບິ່ງ. ບ່າວຫຼັງໄປເບິ່ງແຕ່ລະຈຸດແຕ່ລະບ່ອນ ເພິ່ນກະເລີ່ມແບບສ້າງຕຶກ ສ້າງອາຄານ ໂຮງແຮມ ບ້ານພັກ ຫຼືວ່າຫ້າງສັບພະສິນຄ້າ ຫຼາຍໆບ່ອນເນາະ ເພິ່ນສ້າງຂຶ້ນມາ. ອັນນີ້ກະແມ່ນວົງວຽນ ໄປດ້ານຊ້າຍມືນີ້ໜ້າຈະໄປ ຂຶ້ນໄປທາງປະຕູໄຊພຸ້ນເນາະ. ອັນນີ້ກະແມ່ນ ໂອ້ ເຂົາມາຂາຍໝາກໄມ້ແຄມທາງ. ດຽວຈະຂີ່ໄປເບິ່ງແຖວທີ່ບໍ່ເຄີຍໄປເນາະ. ບ່າວຫຼັງບັນທຶກພາບເລີຍ ໄປເລີຍເນາະ ເພາະວ່າເວລາຫຼົງທາງກໍກັບມາເບິ່ງວິດີໂອເກົ່າເດ້ ຈຶ່ງຈື່ເນາະວ່າເສັ້ນທາງບ່ອນໃດໄປຮອດບ່ອນໃດເນາະ. ຈະລອງລ້ຽວຂວາບ່ອນນີ້ເບິ່ງ ລອງໄປເບິ່ງນະວ່າຈະໄປຮອດໃສ. ຖ້າວ່າເຮົາຢູ່ແຕ່ຫ້ອງຕະຫຼອດກໍບໍ່ຮູ້ເດ້ເສັ້ນທາງຢູ່ວຽງນະ ເພາະວ່າມີຫຼາຍຈຸດຫຼາຍບ່ອນ ເຮົາຕ້ອງເລາະໄປນະ ເລາະໄປເບິ່ງໄປຈຶ່ງຈື່. ຢູ່ນີ້ມີວັດເນາະ ຢູ່ນີ້. ມາຮອດນີ້ຄືວ່າຄຸ້ນໆເນາະ ຄືວ່າເຄີຍມາເທື່ອໜຶ່ງນະບ່ອນນີ້ນະ. ດຽວຈະລອງໄປເບິ່ງ ໜ້າຈະອອກແຄມຂອງບໍ່ບ່ອນນີ້. ດຽວຈະຄ່ອຍຂີ່ໄປເບິ່ງເນາະ. ໂອ້ ມືດ ຖ່າຍຍ້ອນແສງ. ອໍ ຈື່ແລ້ວບ່ອນນີ້ນະ ເຄີຍມາເທື່ອໜຶ່ງ. ໄປເສັ້ນນີ້ໄປອອກແຄມຂອງເນາະ. ດຽວຈະລອງໄປເບິ່ງຊື່ໆເບິ່ງໄດ້ບໍ່. ໂອ້ ໄຟແດງແລ້ວ ບໍ່ທັນແລ້ວເນາະ. ໂອ້ ຖ່າຍຍ້ອນແສງມືດໜ້ອຍໜຶ່ງ. ມາບ່ອນນີ້ເພິ່ນຫ້າມລ້ຽວຂວາເດ້ ລ້ຽວຂວາບໍ່ໄດ້ເດ້ ທາງເປັນທາງລອງຂຶ້ນມາເນາະ. ຕ້ອງໄປຊື່ໆ. ອໍ ບ່າວຫຼັງຈື່ແລ້ວ ບ່າວຫຼັງມາທາງນີ້ແຕ່ກີ້ນະ. ໄປທາງລ້ຽວຂວາບ່ອນນີ້ນີ້ ໄປເສັ້ນທາງໂຮງໝໍມະໂຫສົດເດີ ໄປທາງນີ້ນະ. ແຕ່ວ່າດຽວນີ້ເພິ່ນຫ້າມໄປແລ້ວເນາະ ຕ້ອງໄປທາງນີ້ ໄປແຄມຂອງເນາະ. ເອົາ ໄປເບິ່ງນຳກັນວ່າເປັນຈັ່ງໃດ. ໂອ້ຍ ເກືອບ. ໂອ້ຍ ຫວາດສຽວເນາະ ຂີ່ລົດໃນເມືອງ ຄ່ອຍໄປຄ່ອຍມາເດີພີ່ນ້ອງເດີ. ກ່ຽວກັບການຂັບຂີ່ລົດໃນເມືອງໃຫຍ່ນະ ລົດຫຼາຍເນາະ ບໍ່ໄດ້ມີແຕ່ເຮົາຄົນດຽວ ຄົນຮູ້ກໍມີ ຄົນບໍ່ຮູ້ກໍມີເນາະ. ຄ່ອຍໄປດີກວ່າ. ທາງດ້ານຊ້າຍມືນີ້ກໍແມ່ນນ້ຳຂອງເນາະ ປະເທດໄທແລ້ວ ຂ້າມນ້ຳຂອງໄປກໍເປັນປະເທດເພື່ອນບ້ານເຮົາເນາະ ບ້ານໃກ້ເຮືອນຄຽງກັນ. ໄປທາງດ້ານນີ້ບາດນີ້ນະ. ໂອ້ ຖ່າຍຍ້ອນແສງນະ. ດຽວໄປຮອດແຖວຕະຫຼາດມືດ ດຽວບ່າວຫຼັງຈະເກັບພາບໃຫ້ເບິ່ງຈະດີກວ່າເນາະ ເພາະວ່າບ່ອນນີ້ມັນມືດເດ້ ຍ້ອນແສງເນາະ. ເມື່ອກີ້ບ່າວຫຼັງກໍຂີ່ລົດຢູ່ແຖວຕະຫຼາດເຊົ້າ ແລ້ວກໍຂີ່ມາທາງພາກຊັນເນາະ ໂຄ້ງມາຮອດສວນເຈົ້າອະນຸວົງ ແລ້ວກໍໄປທາງດ້ານນີ້ກໍແມ່ນໄປຕະຫຼາດມືດ ຕະຫຼາດແຄມຂອງເນາະ. ຈະມີຕະຫຼາດສີ່ຫ້ອມ ແລ້ວກໍຕະຫຼາດມືດ ເຊິ່ງວ່າແຕ່ລະຈຸດແຕ່ລະໂຊນເພິ່ນກໍຈະຂາຍເຄື່ອງແຕກຕ່າງກັນເນາະ. ບາງໂຊນກໍຂາຍຂອງກິນ ບາງໂຊນກໍຂາຍເສື້ອຜ້າ ແລ້ວກໍຕະຫຼາດມືດ ແລ້ວກໍຕະຫຼາດສີ່ຫ້ອມນີ້ເປັນຈຸດທີ່ວ່າມີຄົນມາຫຼິ້ນມາທ່ຽວຫຼາຍເນາະ ເປັນຈຸດຊຸມນຸມຢູ່ຈຸດໃຈກາງຢູ່ນະຄອນຫຼວງວຽງຈັນເນາະ. ເຊິ່ງວ່າບ່ອນທີ່ມັກມີນັກທ່ອງທ່ຽວໄປຫຼິ້ນໄປທ່ຽວຫຼາຍກໍຄືປະຕູໄຊເນາະ ອັນດັບໜຶ່ງເລີຍ ປະຕູໄຊ ແລ້ວກໍພະທາດຫຼວງ ຕະຫຼາດມືດ ຕະຫຼາດສີ່ຫ້ອມ ເພາະວ່າແຖວບໍລິເວນນີ້ຈະຢູ່ຈຸດໃຈກາງ ຂອງນະຄອນຫຼວງວຽງຈັນເນາະ ແລ້ວກໍມີນັກທ່ອງທ່ຽວໃຫ້ຄວາມສົນໃຈມາຫຼິ້ນມາທ່ຽວຫຼາຍ. ເຊິ່ງວ່າບໍລິເວນນີ້ຈະມີບ່ອນຫຼິ້ນບ່ອນທ່ຽວນີ້ຫຼາຍເດ້ ຈະມີຫໍພະແກ້ວແດ່ນະ ແລ້ວກໍມີຕະຫຼາດເຊົ້ານະ ປະມານນີ້ເນາະ ມີພາກຊັນ ແຖວຈຸດໃຈກາງນີ້ ໂອ້ ມີບ່ອນຫຼິ້ນບ່ອນທ່ຽວຫຼາຍ ມີຫ້າງສັບພະສິນຄ້າເນາະ ຄົນຕ່າງບ້ານຕ່າງເມືອງ ຫຼືວ່າຄົນທ່ອງທ່ຽວເນາະ ໃຫ້ຄວາມສົນໃຈມາຫຼິ້ນມາທ່ຽວ. ຕອນນີ້ບ່າວຫຼັ່ງກະຢູ່ທີ່ສວນເຈົ້າອະນຸວົງ ເບິ່ງບັນຍາກາດລອບໆຕອນແລງ ເຊິ່ງວ່າເສັ້ນທາງຢູ່ແຄມຂອງນີ້ຕອນແລງນີ້ ຊາວບ້ານຊາວເມືອງເຂົາເຈົ້າມັກພາກັນມາແລ່ນມາຫຼິ້ນມາອອກກຳລັງກາຍຫຼາຍເນາະແຖວນີ້ນະ ແລ້ວກະຈະມີເພິ່ນເອົາອາຫານການກິນເນາະ ໃສ່ລົດສາມລໍ້ມາຂາຍຢູ່ແຄມທາງແບບນີ້ ແຕ່ວ່າເຂົາເຈົ້າບໍ່ໄດ້ຈອດຕັນທາງເດ້ ເພາະວ່າເຂົາເຈົ້າກະຈອດຢູ່ນອກທາງເນາະ ເປັນລະບຽບ ບໍ່ໃຫ້ກີດຂວາງເສັ້ນທາງຈະລາຈອນເນາະ ເຂົາເຈົ້າກະຂາຍດ້ວຍຄວາມມີລະບຽບເນາະ ເຮັດຖືກລະບຽບກົດຈະລາຈອນ. ໂອ້ ສະບາຍດີໝໍເຖົ້າ ມາແຕ່ໃສ? ມາແຕ່ຫຼວງນ້ຳທາ. ຮະ? ມາແຕ່ຫຼວງນ້ຳທາ. ຫຼວງນ້ຳທາ. ໂອ້ ມາໄກເນາະ ມາຫຼິ້ນໄກ ເຂົາເຈົ້າມາແຕ່ຫຼວງນ້ຳທາພຸ້ນ. ໂອ້ ຕອນນີ້ຂີ່ລົດມາຮອດແຖວວົງວຽນທາງໜ້ານີ້ແລ້ວເນາະ. ແຖວນີ້ລົດຈະຕິດແທ້ຕິດວ່າເລີຍແຖວນີ້ນະ ຢູ່ຕໍ່ໜ້າໂຮງແຮມອາມາລິເນາະ ແຖວຕໍ່ໜ້າຕະຫຼາດມືດນະ. ຂີ່ລົດມາຮອດນີ້ກໍແມ່ນຮ້ານສາມແຍກປາກປ່າສັກເນາະ. ຕອນນີ້ບ່າວຫຼັ່ງຂີ່ລົດມາຮອດແຖວ ຕອນນີ້ບ່າວຫຼັ່ງຂີ່ລົດມາຮອດຕະຫຼາດມືດເນາະ ເຊິ່ງວ່າບ່ອນທີ່ບ່າວຫຼັ່ງຢູ່ຕອນນີ້ກໍຄືຕໍ່ໜ້າໂຮງແຮມອາມາລີເນາະ ເຊິ່ງວ່າທາງດ້ານນີ້ກໍແມ່ນຮ້ານອາຫານສາມແຍກປາກປ່າສັກເນາະ ເຊິ່ງວ່າຮ້ານນີ້ກໍສ່ວນຫຼາຍຈະມີນັກທ່ອງທ່ຽວເດ້ ອັນຄົນຝຣັ່ງເນາະ ຕາມທີ່ບ່າວຫຼັ່ງເຫັນມາກິນເບຍນະ ເຂົາເຈົ້າມັກກິນເບຍລາວເນາະ ຄົນຝຣັ່ງນະ. ບ່ອນນີ້ລົດຈະຫຼາຍເປັນພິເສດ ບ່ອນນີ້ເບິ່ງລົດຕິດເນາະ ລົດເມ ເພາະວ່າລົດເມເຂົາເຈົ້າມາທ່ຽວເສັ້ນທາງນີ້ນະ ດຽວຈະພາໄປເບິ່ງເນາະ ລົດເມຈອດເຕັມເລີຍຢູ່ໜ້າໂຮງແຮມອາມາລີນີ້. ຊ່ວງນີ້ເຫັນນັກທ່ອງທ່ຽວຄົນຈີນຫຼາຍຂະໜາດເລີຍ ຄືທີ່ບ່າວຫຼັ່ງໄດ້ເວົ້າໄປຄລິບກ່ອນໆເນາະ ຕັ້ງແຕ່ມີທາງລົດໄຟມາ ນັກທ່ອງທ່ຽວຄົນຈີນນີ້ມາຫຼິ້ນມາທ່ຽວຢູ່ລາວຫຼາຍເດ້. ເຮົາກໍດີໃຈເນາະວ່າ ທີ່ວ່ານັກທ່ອງທ່ຽວຊາວຈີນໃຫ້ຄວາມສົນໃຈ ຢາກມາຫຼິ້ນມາທ່ຽວປະເທດລາວ ມາເບິ່ງຮີດຄອງວັດທະນະທຳຂອງຄົນລາວເນາະ. ສ່ວນມາກຄົນຈີນມາ ເຂົາເຈົ້າ ສ່ວນຫຼາຍເຂົາເຈົ້າມັກໄປຫຼິ້ນວັດນະ ຄົນຈີນນະ ໄປປະຕູໄຊແລ້ວກໍເຂົ້າໄປວັດເນາະ ເພາະວ່າເຂົາເຈົ້າໜ້າຈະຢາກຈະເບິ່ງເນາະວ່າ ວັດວາອາຮາມຢູ່ປະເທດຈີນກັບຢູ່ປະເທດລາວຈະມີຄວາມແຕກຕ່າງກັນແບບໃດເນາະ. ບ່ອນນີ້ກໍເປັນໄຮໄລເລີຍບ່ອນນີ້ນະ ງາມຂະໜາດ ແຕ່ວ່າເສຍດາຍລົດມັນຕິດຫຼາຍເນາະ ລົດເມຢູ່ນີ້. ແຕ່ລະມື້ບ່າວຫຼັ່ງມາບໍ່ເຫັນລົດເມເຕັມແບບນີ້ ມື້ນີ້ລົດເມເຕັມເລີຍ. ບ່າວຫຼັ່ງເອົາລົດຈັກຈອດໄວ້ພຸ້ນນະ ບໍ່ໄດ້ຝາກໄວ້ເນາະ ແຕ່ລັອກກະແຈໄວ້ດີໆແລ້ວ ເພາະວ່າບ່າວຫຼັ່ງຍ່າງໄປແປັບດຽວ ບ່າວຫຼັ່ງກໍຢືນແຖວບໍລິເວນນີ້ນະ. ອໍ ໂຮງແຮມນີ້ຫຼູຫຼາອະລັງການສຸດຍອດເລີຍເນາະ. ບໍ່ຮູ້ວ່າຄືນໜຶ່ງນີ້ຈະລາຄາເທົ່າໃດ ຖ້າວ່າພັກຢູ່ນີ້ນະ ໜ້າຈະແພງຢູ່ ໜ້າຈະຮອດລ້ານກີບຢູ່ເນາະ. ຢາກຈະຂຶ້ນໄປນອນເບິ່ງ ຢາກຈະໄປຢູ່ທາງດ້ານເທິງພຸ້ນເນາະ ມາເບິ່ງຊົມວິວ ໜ້າຈະງາມນະ. ໂຮງແຮມນີ້ ປ້າ ສົມຄວນເນາະ ຖືວ່າສະຫຼາດທີ່ສຸດເລີຍ ຜູ້ທີ່ສ້າງໂຮງແຮມບ່ອນນີ້ນະ ເພາະວ່າທຳເລດີທີ່ສຸດນະ. ເບິ່ງເນາະ ຂຶ້ນໄປຢູ່ທາງດ້ານເທິງພຸ້ນນະ ຊົມວິວທາງດ້ານລຸ່ມ ເບິ່ງຕະຫຼາດມືດ ເບິ່ງບັນຍາກາດແຄມຂອງ ທາງດ້ານພຸ້ນກໍແມ່ນປະເທດໄທເນາະ. ເບິ່ງບັນຍາກາດລອບໆ ໂຮງແຮມນີ້ຖືວ່າຄຸ້ມຄ່າເນາະ ທີ່ວ່າສ້າງຂຶ້ນມານີ້ ທຳເລດີທີ່ສຸດເລີຍ. ຜູ້ໃດເປັນເຈົ້າຂອງຖືວ່າໂຊກດີທີ່ສຸດເນາະ ເຈົ້າຂອງໂຮງແຮມຫຼັງນີ້ນະ. ມ່ນບ່ອນຝາກລົດຈັກເນາະ ຝາກໄວ້ນີ້ ຄັນໜຶ່ງ 5000 ກີບ ຝາກລົດໄວ້ນີ້ນະ. ຖ້າວ່າເຮົາມາຈອດໄວ້ດົນໆນີ້ ມາຝາກລົດໜ້າຈະດີກວ່າເນາະ ແຕ່ວ່າບ່າວຫຼັງຈອດແປັບດຽວນະ ບໍ່ໄດ້ຝາກໄວ້. ລົດເມນັກທ່ອງທ່ຽວເນາະ. ບັນຍາກາດຕອນແລງແບບນີ້ ຊຸນລະມຸນວຸ່ນວາຍຂະໜາດເນາະ. ໂອ້ ອ້າຍບ່າວນັ້ນນຸ່ງສະລິບໂມະໂຈະຢູ່ດ້ານເທິງພຸ້ນເບິ່ງເນາະ ລາວຢູ່ເທິງພຸ້ນນະ ຊົມວິວງາມຂະໜາດໃດບ່ອນນັ້ນນະ. ບ່າວຫຼັງຄິດວ່າຖ້າມື້ໃດມື້ໜຶ່ງມີເງິນກໍຢາກຈະລອງເຂົ້າໄປພັກໂຮງແຮມນີ້ເບິ່ງເນາະ ຢາກຈະຂຶ້ນໄປສຳຜັດບັນຍາກາດຊົມວິວທາງດ້ານເທິງພຸ້ນ ສຸດຍອດເລີຍເນາະ. ແຕ່ວ່າໃຜທີ່ມີເງິນ ບ່າວຫຼັງກໍຢາກຈະແນະນຳເນາະ ມາວຽງນີ້ ຢາກແນະນຳມາພັກໂຮງແຮມຫຼັງນີ້ເນາະ ຮັບຮອງວ່າຄຸ້ມຄ່າແນ່ນອນເນາະ. ຫຼືວ່າແມ່ນໃຜທີ່ວ່າເຄີຍຂຶ້ນໄປນອນໂຮງແຮມຫຼັງນີ້ນະ ເກັບພາບມຸມສູງໃຫ້ບ່າວຫຼັງເບິ່ງແດ່ເດີ ບ່າວຫຼັງກໍຢາກເຫັນເນາະ ຢາກເຫັນພາບມຸມສູງທາງດ້ານເທິງພຸ້ນວ່າເປັນຈັ່ງໃດ. ແມ່ນໃຜທີ່ເຄີຍໄປຢູ່ເທິງພຸ້ນນະ ສົ່ງຮູບພາບໃຫ້ບ່າວຫຼັງເບິ່ງແດ່ເດີ. ໂອເຄເນາະ ຕອນນີ້ເອົາລົດຝາກໄວ້ແລ້ວ ຕອນນີ້ຝາກໄວ້ໃນລົດຈັກ ດຽວຈະຍ່າງເລາະໄປ. ເມື່ອກີ້ວ່າຈະບໍ່ຝາກເນາະ ແຕ່ວ່າຈະໄດ້ເຂົ້າໄປໃນນີ້ ຈຳເປັນຕ້ອງໄດ້ຝາກເນາະ. ໂອເຄເນາະ ດຽວບ່າວຫຼັງຈະເຂົ້າໄປໃນຕະຫຼາດມືດເນາະ ໄປເລາະເບິ່ງເຂົາເຈົ້າຂາຍເຄື່ອງເນາະ. ໂອ້ຍ ຈັກແມ່ນຫຍັງ ຢ່າງໜ້ອຍໜຶ່ງຈະມາກອດແລ້ວບໍ່ກິນ. ຊາວຈີນໂບກມືບໍ່ໃຫ້ລົດໄປ ຢ້ານທະຍານປະເນາະ ຊິມາກອດບ່າວຫຼັງລະຕອນເມື່ອກີ້ນີ້. ບັນຍາກາດນີ້ຄຶກຄື້ນຫຼາຍພໍ່ແມ່ພີ່ນ້ອງ ເພາະວ່າເປັນຈຸດໃຈກາງ ແລ້ວກະເປັນຈຸດຊຸມນຸມເນາະ ມີຄົນມາຫຼິ້ນມາທ່ຽວຫຼາຍ ອັນດັບໜຶ່ງເລີຍເນາະ ຢູ່ຕະຫຼາດມືດນີ້ ມີຄົນຫຼາຍແບບນີ້ນະ ຄຶກຄື້ນເນາະ. ຢືນຢູ່ກາງທາງເລີຍ ຈີນເຮັດນະ. ເອົາ ບັດນີ້ ຄັກເລີຍເຮັດນະ. ນັກທ່ອງທ່ຽວຈີນໄປຢືນຢູ່ກາງທາງເລີຍເມື່ອກີ້. ເຂົາເຈົ້າໜ້າຈະບໍ່ຮູ້ເນາະ ຄືເຮົາໄປບ້ານເຂົາເຮົາກໍບໍ່ຮູ້ນະ ເຂົາມາບ້ານເຮົາເຮົາກໍບໍ່ຮູ້ຄືກັນນະ. ມາເບິ່ງຄວາມວຸ່ນວາຍ ຊຸນລະມຸນວຸ່ນວາຍຢູ່ທາງລົດນຳກັນເດີພໍ່ແມ່ພີ່ນ້ອງ. ໃຜມາແຖວນີ້ກໍຈັບກ້ອງມາຖ່າຍຮູບເອົາເນາະ ແຖວນີ້ນະ ງາມແທ້ໆນະ ແຖວນີ້ນະ. ເປັນປະມານນີ້ເນາະ ແຖວວົງວຽນຕະໜ້າຕະຫຼາດມືດແບບນີ້ ຢູ່ຕະໜ້າໂຮງແຮມອາມາລີນີ້ ເຫັນບໍ່ ເຂົາເຈົ້າຈະເກັບພາບມາເດ້ ໃຜມາຫຼິ້ນແຖວນີ້ນະ. ເຊິ່ງວ່າຢູ່ໂຊນທາງດ້ານນີ້ເພິ່ນຈະຂາຍຂອງກິນເນາະ ໄປຕະຫຼາດສີຫອມ ແລ້ວກໍມີນ້ຳໝາກໄມ້ ຫຼືວ່າອາຫານການກິນປະເພດຕຳ ຈະມີຄົບຫຼາກຫຼາຍເມນູເນາະ ໄປທາງດ້ານທາງໜ້ານີ້ນະ. ໂອເຄນະ ເຂົ້າມາດ້ານໃນຢູ່ຕະຫຼາດມືດ ບ່າວຫຼັງກໍມັກມາຍ່າງເລາະເບິ່ງເຂົາເຈົ້າຂາຍເຄື່ອງຕະຫຼອດ. ໂລ ຢູ່ໃສ? ນີ້ກຳລັງຍ່າງເຂົ້າມາໃນນີ້. ຢູ່ໃສ? ເຫັນບໍ່ນີ້? ຫອມໄດ້ຫວາ? ຊິຍ່າງເຂົ້າໄປທີ່ຫອມນະ. ຖ້າໄດ້ໄໝ? ພີ່ຖ້າຢູ່ນີ້ແຫຼະ. ຮອດໃສ ຮອດໃສແລ້ວ? ນີ້ແຖວກຳລັງເຂົ້າມາໃນນີ້ນະ. ວຽກໄປສີຫອມຕິ? ແມ່ນໆ. ດຽວໄປ ກຳລັງຍ່າງໄປນະ ບໍ່ເຫັນເທື່ອ. ໂອ້ ບ່າວລິດນັ່ງຢູ່ນັ້ນຖ້າບ່າວຫຼັງ ລາວບໍ່ເຫັນບ່າວຫຼັງເນາະ ລາວກໍນັ່ງຢູ່ນັ້ນຖ້າເນາະ. ລາວເບິ່ງບ່າວຫຼັງແລ້ວ ແຕ່ວ່າຄິດວ່າລາວຈະເຫັນ ລາວບໍ່ເຫັນນະ ລາວກໍຢືນຢູ່. ເອົາ ດຽວບ່າວຫຼັງຈະຣີວິວຢູ່ນີ້ ເບິ່ງວ່າລາວຈະເຫັນຫຼືບໍ່ເນາະ. ເຊິ່ງວ່າບ່ອນນີ້ກໍແມ່ນບ່ອນເສັ້ນທາງທີ່ຈະໄປຕະຫຼາດສີຫອມນະ. ໄປທາງດ້ານນີ້ເນາະ ໄປຕະຫຼາດສີຫອມ. ຢູ່ແຖວນີ້ເພິ່ນກໍມີລົດອັນສາມລໍ້ ລົດຈຳໂບ້ເນາະ ຄອຍຖ້າຮັບນັກທ່ອງທ່ຽວ ຮັບຜູ້ໂດຍສານໄປຫຼິ້ນໄປທ່ຽວ ໄປສົ່ງບ່ອນນັ້ນບ່ອນນີ້ເນາະ. ແຕ່ບ່າວຫຼັງມັກມາເບິ່ງຜູ້ສາວຫຼາຍກວ່າ. ໜ້າຈະແມ່ນນັກທ່ອງທ່ຽວບໍ່ນີ້? ໂອ້ ຖ້າວ່າບ່າວຫຼັງບໍ່ເອີ້ນລາວນີ້ ລາວບໍ່ເຫັນແທ້ໆແຫຼະ. ລອງເບິ່ງ ເອົາ ບາດນີ້ ລ້ຽວຊ້າຍລ້ຽວຂວາ ຈະເຫັນບໍ່ຕອນນີ້? ລາວຊອກບ່າວຫຼັງຢູ່ຕອນນີ້. ໂອ້ ເປັນຫຍັງເຈົ້າຄືຖາມ? ບອກວ່າບໍ່ຮູ້ຄືກັນ. ອໍ ເຈົ້າບໍ່ເຫັນຂ້ອຍຫວາ? ເຈົ້າເບິ່ງຂ້ອຍຫ້າເທື່ອ. ເຈົ້າເບິ່ງຂ້ອຍເມື່ອກີ້ ສີ່ຫ້າເທື່ອແລ້ວ. ບໍ່ຈື່ເລີຍ. ບໍ່ວ່າ. ສະບາຍດີທ່ານຜູ້ຊົມ. ອັນນີ້ບ່າວລິດເນາະ ເມື່ອກີ້ລາວຢືນ ເມື່ອກີ້ລາວບໍ່ເຫັນ ນຶກວ່າລາວເຫັນບ່າວຫຼັງ. ບໍ່ເຫັນແທ້ໆອະ. ບໍ່ເຫັນ. ຂ້ອຍຕັ້ງພາໂລເຈົ້າ ຂ້ອຍຊິບໍ່ເອີ້ນເຈົ້າ. ໄດ້ມາຮອດເຈີບ່າວຫຼັງອີກແລ້ວ. ໂອ້ ທັກທາຍ FC ບ່າວລິດເດີ ສະບາຍດີເດີ. ເຈົ້າມາຮອດຢູ່ນີ້ດົນແລ້ວ? ດົນແລ້ວ ຂ້ອຍຕັ້ງຢືນຖ່າຍຄລິບຣີວິວນີ້ແບັດຈົນວ່າໝົດນະ. ຂ້ອຍເບິ່ງເຈົ້າ ວ່ານານມາຮອດແທ້ວະ. ຂ້ອຍເບິ່ງເຈົ້າລ້ຽວໄປລ້ຽວມາ ອ້າວ ບ່າວລິດບໍ່ເຫັນແທ້ບໍ່ເນາະ. ຂ້ອຍລອງບໍ່ເອີ້ນເຈົ້ານະ 5 ນາທີ ຂ້ອຍຢູ່ນີ້ບໍ່ກີ້ນະ. ຂ້ອຍຣີວິວນະ. ບັດນີ້ກໍເຫັນກັນແລ້ວ ດຽວຈະພາໄປຕະຫຼາດສີຫອມບັດນີ້ນະ ເພາະວ່າບໍ່ໄດ້ໄປດົນແລ້ວ ຍ່າງໄປຫຼິ້ນຕະຫຼາດສີຫອມນະ. ຕະຫຼາດມືດທາງດ້ານນີ້ ແຄມຂອງທາງດ້ານນີ້ເນາະ. ເຮົາຍ່າງມາທາງດ້ານນີ້ ກໍໄກໜ້ອຍໜຶ່ງເດ້ ຍ່າງໄປນະ. ໂອ້ ມ້ວນດິນນີ້ງາມຂະໜາດ. ມີປະເພດປີ້ງໄກ່ ປີ້ງປາເນາະ ອາຫານຫຼາກຫຼາຍເມນູເລີຍ. ນ້ອງບ່າວຫຼັງຍ່າງມາແຖວນີ້ ຮ້ານນີ້ມີລູກຄ້າຕະຫຼອດເນາະ. ວ້າວ ເຫັນສາວ ໂອ້ チーズハットグみたいな。 ນີ້ມັນຄົນລາວ ມັນຄົນເກົາຫຼີເນາະ. ເດັກນ້ອຍນີ້ໄປເລາະຂາຍເຄື່ອງເນາະ ຂາຍເຄື່ອງບໍ່? ຮູ້ຄວາມແຕ່ນ້ອຍເນາະ ຂາຍເຄື່ອງແຕ່ນ້ອຍແລ້ວ. ບ່າວຫຼັງຍັງນ້ອຍກໍຄືກັນເດ້ ຫາເງິນແຕ່ນ້ອຍ. ມາເບິ່ງໂຊນເຂົາເຈົ້າຂາຍໝາກໄມ້ເນາະ. ໂອ້ ມີທຸລຽນ. ແຖວນີ້ເຂົາເຈົ້າຂາຍທຸລຽນນີ້ຫຼາຍແທ້ຫຼາຍວ່າເນາະ. ຍ່າງກາຍຈົນລະຫອມເລີຍນະ. ດຽວມາຮອດຕະຫຼາດສີຫອມ ດຽວຈະພາຍ່າງເລາະຍ່າງຊົມເບິ່ງອາຫານການກິນເນາະ. ເຊິ່ງວ່າບ່າວຫຼັງກໍມາຫຼາຍເທື່ອແລ້ວ ຕະຫຼາດສີຫອມນະ. ບັນຍາກາດຄຶກຄື້ນທຸກມື້ເລີຍ ມີນັກທ່ອງທ່ຽວມາຫຼິ້ນມາທ່ຽວ ມີຄົນມາຊອກຊື້ອາຫານການກິນທຸກມື້ທຸກມື້ເນາະ. ຄົນຈະເຕັມນະ. ພໍ່ຄ້າແມ່ຄ້າຢູ່ນີ້ນີ້ ແນ່ນອນວ່າຕ້ອງມີລາຍໄດ້ມີຫຼາຍເນາະ ເພາະວ່າມີຄົນມາຫຼິ້ນມາກິນທຸກມື້ເນາະ ມາຊື້ອາຫານການກິນຢູ່ນີ້ນະ. ອາຫານກໍເປັນຕາໜ້າແຊບ ຢາກໄປຫຼິ້ນໄປຊົມນຳກັນນະ. 21. ເບິ່ງຂະໜົມນີ້ຄັບ ເປັນອາຍອອກມານີ້ ເປັນຕາໜ້າແຊບເລີຍນະ ຂະໜົມນີ້. ດຽວມາເບິ່ງເມນູອັນນີ້ກັນ. ເບິ່ງຜູ້ສາວມາແຕ່ງເມນູເປັນຕາໜ້າແຊບຂະໜາດເນາະ. ອັນນີ້ເມນູແມ່ນຫຍັງຜູ້ສາວນີ້? ອັນນີ້ເປັນຕັອກບົກກີ. ອໍ ເບິ່ງມັນເຮັດເປັນຕາໜ້າແຊບຂະໜາດເນາະ. ຄົນເຮັດກະງາມ ອາຫານກະເປັນຕາໜ້າກິນເນາະ. ດຽວຈະເບິ່ງນ້ອງສາວເພິ່ນແຕ່ງໜ້ອຍໜຶ່ງກ່ອນ. ບໍ່ທຳມະດາເນາະ. ໂອ້ ທາງດ້ານນີ້ມີພິດຊາເນາະ ທາງນີ້ ພິດຊາຢູ່ລາວ. ໂອ້ ເບິ່ງກັນ ເບົາລິດເບິ່ງ ເບິ່ງ ສຸມມົວໆເບິ່ງ. ອັນນີ້ແມ່ນພິດຊາ ອັນເຈົ້າຊື້ນຳຜູ້ສາວເມື່ອກີ້ຕິ? ແມ່ນ ຫວຽດນາມ. ເທົ່າໃດນີ້ ສ່ຳນີ້ນີ້? 79,000. 79,000 ກີບ. ຂ້ອຍເອົາໂຕເປັນອັນນັ້ນເລີຍເດ້ ເອົາໂຕມັນເຕັມສະເປັກລາວຫັ້ນເລີຍນະ. ເບິ່ງ ລາຄາ 97,000 ກີບ ພໍ່ແມ່ພີ່ນ້ອງ. ເບົາລິດຊື້ ມີຜູ້ສາວຄົນໜຶ່ງ ກິນນຳໄດ້ບໍ່ຜູ້ສາວ? ໄດ້. ແທນທີ່ຈະໃຫ້ຜູ້ສາວກິນ ຜູ້ສາວກິນຜູ້ສາວ. ອ່ະ ໃຫ້ເບົາລິດກິນເບິ່ງບັດນີ້. ຊີມເບິ່ງ ນີ້ເບິ່ງເນາະ. ຊີມເບິ່ງ ຈັບດີເດີ ຢ່າຕົກເດີ. ລອງເບິ່ງເດີ ໂຕນີ້ ໂອ້ ລາວໃສ່ຫຼາຍແນວເດີ. ລອງເບິ່ງເນາະ ແຊບ. ໂອ້ ໃຫຍ່ແທ້ວະ. ໂອ້ ແຊບ ແຊບ ຫຼຸດມືຕົກບໍ່? ເອົາ ເບິ່ງ ເຈົ້າຈັບກ້ອງໄປເດີ ຈັບກ້ອງເຈົ້າໜຶ່ງກໍໄດ້ ຈັບບໍ່ໄດ້ຕິ? ຈັບເລີຍເດີ ຈັບເລີຍ ເອົາ ຈັບເລີຍ ເອົາໄປປ່ຽນ ກຳລັງຊີມຕອນໜຶ່ງເນາະ ຢ້ານຫຼຸດມືຕົກ ມັນແພງຫັ້ນນະ. ເພາະເຮົາກໍກິນ ເພາະເຂົາບໍ່ຕົວະ. ແຊບເນາະ. ເອົາອີກເຫລອ? ພໍລະ ບໍ່ຄ່ອຍກິນນ້ຳສົ້ມ ຂ້ອຍຊື້ນ້ຳສົ້ມມາກິນລະ. ໂອເຄເນາະ ຕອນນີ້ກໍຍ່າງກັບມາອອກຈາກຕະຫຼາດສີຫອມເນາະ ແລ້ວກໍກັບມາຮອດແຖວຕະຫຼາດມືດ ແຖວໂຮງແຮມອາມາລີນີ້ເນາະ ເພາະວ່າແຖວນີ້ເພິ່ນກໍມີຮ້ານຂາຍເຄື່ອງ ຂາຍຂອງກິນຫຼາຍຢ່າງຢູ່. ດຽວຈະກັບມາທາງນີ້ເນາະ ເມື່ອກີ້ນີ້ຍ່າງໂຄ້ງອ້ອມນີ້ໄປເນາະ. ໂອ້ຍ ສາວ ໂອເຄເນາະ ປະມານນີ້. ຄລິບນີ້ບ່າວຫຼັງກໍພາມາທ່ຽວມາຊົມຕະຫຼາດມືດແດ່ ຕະຫຼາດສີຫອມແດ່ ແຖວບັນຍາກາດຢູ່ໃນວຽງຈັນເນາະ. ເບິ່ງ ປາໂທ້ ວົງວຽນບ່ອນນີ້ນີ້ລົດເຕັມຂະໜາດເລີຍ. ມື້ນີ້ລົດນັກທ່ອງທ່ຽວ ລົດຄົນຈີນເນາະ ເຂົາເຈົ້າເອົາລົດເມໄປສົ່ງຄົນຈີນມາຫຼິ້ນມາທ່ຽວຫຼາຍເນາະ. ໂຮງແຮມມື້ນີ້ ໂອ້ ມີລາຍໄດ້ດີເນາະ ທຳເລດີຂະໜາດ. ຢູ່ວົງວຽນແບບນີ້ ມີນັກທ່ອງທ່ຽວມາຫຼິ້ນຫຼາຍແບບນີ້ນີ້ ວິວງາມອີກຕື່ມເນາະ ໄດ້ລາຍໄດ້ດີຂະໜາດເລີຍ ໂຮງແຮມຫຼັງນີ້ນະ ສຸດຍອດເນາະ. ເມື່ອໃດມື້ໜຶ່ງນະ ມີເງິນ ບ່າວຫຼັງກໍຢາກຈະຂຶ້ນໄປພັກນອນຈັກຄືນໜຶ່ງເນາະ. ເບິ່ງວິວດ້ານເທິງພຸ້ນ ວ້າວ ງາມ ຢູ່ດາດຟ້າຊົມວິວທາງດ້ານລຸ່ມນີ້ເນາະ. ໂອເຄ ມາຮອດນີ້ ຄລິບນີ້ບ່າວຫຼັງກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບດຽວນີ້ເດີ. ຈັ່ງໃດກໍຂອບໃຈຫຼາຍໆເນາະ. ດຽວເປັນຈັ່ງໃດ ບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ. ດຽວຄລິບຕໍ່ໄປແລ້ວຄ່ອຍເຈີກັນໃໝ່ເນາະ ພໍ່ແມ່ພີ່ນ້ອງ.